ໂອ້ຍ ບໍ່ໄຫວແລ້ວພີ່ນ້ອງເອີຍ ດູ ຖອດອອກຖອດເຂົ້າກໍໄດ້ນີ້ ໂອ້ຍ ໂອ້ຍ ດຽວນີ້ຂ້ອຍເຮັດໃໝ່ອີກ ແຕ່ກີ້ເຮືອນນະ ເຮືອນເຈົ້ານະຢູ່ໝ່ອງນີ້ ອັນຕາປຮູບປຮູບ ແລ້ວມັນຫັກ ມັນຫັກ ແລ້ວເຈົ້າຍ້າຍໄປຫຍັງນີ້ນະ ໃບຫຍັງນີ້ນະ ຮະ ເຊີງຈິດນະ ເຊີງຈິດ ໃບ 50 50 ນະ ໂດຍ ອ້າວ ເອົາໄວ້ຊື້ໝາກພິກແປ້ງນົວເດີຕູ້ເດີ ໂດຍ ກາດໄຫນ ກາດໄຫນ ໂອ້ຍ ຈຸນີ້ກໍໄໝ້ແລ້ວ ເຮືອນເຈົ້າໄດ້ເຮັດໃໝ່ອີກແລ້ວນີ້ ໂອ້ ຈະໄດ້ເຮັດໃໝ່ອີກໄດ໋ຕູ້ເອີຍ ນີ້ຝົນຕົກມານີ້ປຽກບໍ່ໄດ້ນີ້. ພາບມາອີກ ບັດນີ້ກໍ ປ້າ ພີ່ນ້ອງເອີຍ ມີແຕ່ພູຜາປ່າໄມ້ເນາະ ພີ່ນ້ອງເອີຍ ລົມພັດ ຜົມຫຍຸ້ງຫົວຫຍຸ້ງຫົວຍອງໝົດແລ້ວ ພີ່ນ້ອງເອີຍ ແສບຫູແສບຕາເບິດ ພີ່ນ້ອງເອີຍ ລົມແຮງເດ້ ພີ່ນ້ອງເອີຍ ມາແຖວນີ້ເຢັນຈ້ອຍໆ ຈັກຊິແມ່ນບ້ານຫຍັງອັນນີ້ ພີ່ນ້ອງເອີຍ ທາງບ່າວໄລໄດ້ເຂົ້າມາກັບລຸງເທີມ ແລ້ວກໍບ່າວຕູນເພິ່ນ ພີ່ນ້ອງເອີຍ ມື້ນີ້ມີທາງຜູ້ໃຫຍ່ເພິ່ນເນາະ ໄດ້ຝາກເງິນມາທາງລຸງເທີມເພິ່ນ ຊື້ເຄື່ອງຊື້ຂອງແຈກຄົນທຸກຍາກເນາະ ພີ່ນ້ອງເອີຍ ພູຜາ ພີ່ນ້ອງເອີຍ ງາມເນາະ ລົມພັດເຢັນຈ້ອຍໆ ຈັກບ້ານຫຍັງອັນນີ້ ພີ່ນ້ອງເອີຍ ບ້ານກໍບໍ່ໄດ້ໃຫຍ່ດອກ ປະມານ 10 ກວ່າຫຼັງຄາເນາະ ມີແຕ່ພູອ້ອມໜ້າອ້ອມຫຼັງຢູ່ ພີ່ນ້ອງເອີຍ ພູໜ່ວຍນີ້ແຫຼະນີ້ ຢ້ານເຈື່ອນລົງມາເນາະ ພີ່ນ້ອງເອີຍ ຫາກຕົ້ນໄມ້ໃຫຍ່ບໍ່ຫຼາຍເນາະ ພີ່ນ້ອງເອີຍ ເປັນພູ ເປັນພູໄອ້ທີ່ວ່າເປັນພູຫີນເນາະ. ກ່ອນອື່ນກໍກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລພາລຸຍຄືເກົ່າ ພີ່ນ້ອງເອີຍ. ທາງລຸງເຮີມເພິ່ນພາເຂົ້າມາຫາແມ່ຕູ້ ພາກັນເຂົ້າມາຫາເຂດໃໝ່ນີ້ແຫຼະ ພີ່ນ້ອງເອີຍ. ພໍ້ຢູ່ແມ່ຕູ້ຄົນໜຶ່ງ ພີ່ນ້ອງ ເຮືອນເພິ່ນ ໂອ້ຍເນາະ ຖືວ່າໜັກໜ່ວງເນາະ ພີ່ນ້ອງເອີຍ. ດຽວບ່າວໄລຊິພາເຂົ້າໄປ ພາພໍ່ແມ່ພີ່ນ້ອງເຂົ້າໄປເບິ່ງ ພີ່ນ້ອງເອີຍ. ຖືວ່າ ໂອ້ ໜັກແຮງເນາະ ພີ່ນ້ອງ ສະອອນແຕ່ພູຜາປ່າໄມ້ ພີ່ນ້ອງເອີຍ. ບັນຍາກາດເນາະ ພີ່ນ້ອງ ໄປ ດຽວເຂົ້າໄປຫາທາງແມ່ຕູ້ກັນເລີຍເນາະ ພີ່ນ້ອງ. ເອົາເນາະ ພີ່ນ້ອງ ນີ້ແຫຼະ ອັນນີ້ບໍ່ແມ່ນ ພີ່ນ້ອງເອີຍ ເປັນເຮືອນຫຼັງອີກຫຼັງໜຶ່ງ ພີ່ນ້ອງ ເພິ່ນກຳລັງເຮັດໃໝ່ອັນນີ້ເນາະ. ອັນນີ້ກໍໜ້າຈະເປັນເຮືອນຫຼັງເກົ່າຂອງຫຼັງນີ້ເນາະ ພີ່ນ້ອງເອີຍ ເພິ່ນໄດ້ເຮັດໃໝ່ນີ້ກະ ແຕ່ວ່າເຮືອນແມ່ຕູ້ເພິ່ນຢູ່ຂ້າງໆຂອງມາໄລນີ້ແຫຼະ ພີ່ນ້ອງ. ຫຍ້າເພີງບັບເພີງບັບຢູ່ເນາະ. ອັນນີ້ຄືຊິບໍ່ມີຄົນຢູ່ແລ້ວລະ ພີ່ນ້ອງເອີຍ. ເຫັນໄມ້ຄ້ຳມາແລ້ວເນາະ ພີ່ນ້ອງເອີຍ. ຊາວບ້ານເພິ່ນກໍມາຫຼາຍໆ ພີ່ນ້ອງເອີຍ. ເພິ່ນບໍ່ເຄີຍເຫັນບໍ່ ຫຼືຈັ່ງໃດເນາະ. ເພິ່ນບໍ່ເຄີຍເຫັນ ໄປບາງບ້ານເພິ່ນກະບໍ່ເຄີຍເຫັນ ແລ້ວເພິ່ນກໍແລ່ນປົບ ພີ່ນ້ອງ ຢ້ານວ່າຄົນມາລັກເລັກນ້ອຍ ຄົນມາເອົາຫວີເນາະ ພີ່ນ້ອງເອີຍ. ກໍແລ່ນປົບ ອຸ້ມລູກຫອບເຕົ້າແລ່ນກໍມີເນາະ ພີ່ນ້ອງເອີຍ. ນີ້ແຫຼະ ພີ່ນ້ອງເອີຍ ເປັນເຮືອນຂອງແມ່ຕູ້ເພິ່ນເນາະ ພີ່ນ້ອງເອີຍ. ທາງລຸງເຮີມເພິ່ນກຳລັງສຳພາດຢູ່ເທິງພຸ້ນເນາະ. ເພິ່ນກຳລັງຖາມທາງແມ່ຕູ້ເພິ່ນຢູ່ເນາະ. ລຸງເຮີມເພິ່ນເຂົ້າມາເທື່ອໜຶ່ງສອງເທື່ອແລ້ວບໍ່ ຫຼືຈັ່ງໃດ ພີ່ນ້ອງເອີຍ. ໄດ້ຍິນທາງຊາວບ້ານເພິ່ນວ່າ ເຮືອນຫຼັງນີ້ທາງແມ່ຕູ້ເພິ່ນເປັນຄົນເຮັດເອງນະ ພີ່ນ້ອງເອີຍ. ໂອ້ ຖືວ່າເກັ່ງເນາະ ແມ່ຕູ້ເພິ່ນນີ້ກະ ພີ່ນ້ອງເອີຍ. ໂທ້ ສະພາບເນາະ ພີ່ນ້ອງ. ໂທ້ ສ່ຳຜູ້ເຖົ້າເຮັດນັ້ນແຫຼະເນາະ ພີ່ນ້ອງເອີຍ. ກະຊິປະມານນີ້. ໄດ້ຊ່ຳນີ້ກໍຖືວ່າເກັ່ງແລ້ວພີ່ນ້ອງ ຊ່ຳເຜື່ອແຮງເພິ່ນເນາະ. ໂອ້ ເສົາກາງກໍ ໂດຍ ໂດຍ ເສົາກາງປວກກິນລະພີ່ນ້ອງ. ຊື້ຜ້າຫົ່ມຜ້າແພມາ ຄິດວ່າຍາມນີ້ມັນບໍ່ແມ່ນຍາມໜາວ ຄິດວ່າຍາມຮ້ອນ. ຢູ່ພີ້ໜາວພີ່ນ້ອງເອີຍ ຊ່າງເປັນ ມາພີ້ໜາວເຢັນຈ້ອຍໆເນາະ. ແມ່ກໍມາໃຫ້ເຂົາຊ່ວຍ. ເອົາເນາະ ທາງພໍ່ເພິ່ນວ່າເຮືອນຫຼັງນີ້ກໍເຮືອນເພິ່ນເປັນແມ່ກະໝ້າຍບໍ່? ເອີ ແມ່ກະໝ້າຍນີ້ ແມ່ ເພິ່ນໄດ້ ເພິ່ນເປັນຫຍັງນະ? ເອີ ນີ້ແມ່ກະໝ້າຍ ອັນນີ້ແຫຼະແມ່ກະໝ້າຍ. ແມ່ກະໝ້າຍ ອັນນີ້ກໍແມ່ກະໝ້າຍ. ເອີ ເອົ້າ ນີ້ລູກແມ່ເຖົ້ານີ້ ເປັນລູກຂອງແມ່ຕູ້ຜູ້ນີ້ເນາະ. ເອີ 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 ລູກຂອງແມ່ຕູ້ຜູ້ນີ້ ມັນກິນປາເຂັງມັນຕາຍ. ກິນປາເຂັງກໍຕາຍ. ຕາຍອະ ມັນຢາກຊິມັນກັບແບບນີ້ ມັນປາເຂັງມັນອອກນີ້ ໄດ້ອອກໜຶ່ງ ມັນຕາຍເລີຍ. ກິນປາເຂັງໃນກ້າງ ເອີ ກ້າງປາເຂັງ. ເຂົາຢາກຈີ ເຂົາຢາກຈີ ມັນເອົາຈະໝໍ ມັນຢາກກັບແບບນີ້ ມັນປາເຂັງອອກຢູ່ນີ້ເລີຍ ອອກບໍ່ໄດ້ເລີຍ. ປາເຂັງເປັນໂຕນະ. ເອີ ເປັນໂຕ ເປັນໂຕດິບໆເລີຍ. ເອີ ດິບໆເລີຍ ອອກຢູ່ນີ້ ບໍ່ໄດ້ອອກໜຶ່ງ. ອໍ ອອກມາທາງນອກ. ເອີ ຄໍ ມາທາງນີ້ ທາງນີ້. ເອີ ຕາຍເລີຍ. ຕາຍເລີຍ ບໍ່ຮອດ 10 ນາທີເລີຍ. ຮຽບຮ້ອຍເລີຍ. ຮຽບຮ້ອຍ. ເສຍຊີວິດແລ້ວ. ບ້ານນີ້ເພິ່ນເອີ້ນບ້ານຫຍັງນີ້? ມັນເປັນບ້ານຫຍັງນີ້? ເອີ ບ້ານທ່າແດງ. ບ້ານທ່າແດງ. ເອີ ມາຫາທາງແມ່ຕູ້ ທາງລຸງເຮີມເພິ່ນພາມາ ພີ່ນ້ອງເອີຍ. ເພິ່ນ ແຕ່ເພິ່ນໄປໃສຊັ້ນນີ້ນະ? ໄປແລ້ວ ໄປຊວນລູກນ້ອຍຊ່ຳນີ້. ໄປທາງຊວນລູກຍັງນ້ອຍໆ. ເອີ ໃຜຈະເອົາລູກເພິ່ນນະ? ເອົາ ເຂົາເອົາມາ ເຂົາໄປ ເພິ່ນເອົາໄປນຳ. ເອີ ໄປນຳ ໄປເຂົາຕາມ. ໂດຍ ໂດຍ ໂດຍ. ອໍ ພູນີ້ກໍບໍ່ຢ້ານມັນເຈື່ອນລົງມາບໍ່ພໍ່? ບໍ່ ບໍ່ໄດ້ເຈື່ອນ. ໂອ້ ພີ່ນ້ອງເອີຍ. ເອີ ບໍ່ໄດ້ເຈື່ອນແບບນັ້ນດອກ. ໂອ້ ຕົ້ນໄມ້ຂະຍຸງບໍ່ນີ້? ບໍ່ ບໍ່ມີ. ຕົ້ນຫຍັງຊະ? ບໍ່ຈັກ ຕົ້ນໄມ້ທຳມະດານີ້. ເອີ ຕົ້ນໄມ້ທຳມະດານີ້ບໍ່? ເອີ ບໍ່ມີ. ຄິດວ່າຕົ້ນໄມ້ຂະຍຸງ ຕົ້ນໄມ້ປະດົງ. ບໍ່ ບໍ່ແມ່ນເນາະ. ເອີ ຜົວເພິ່ນກິນປາເຂັງລະຕາຍຕິ? ໂອ້ ເນາະ ກິນປາເຂັງກະຕາຍ. ໃຜຊິກ້າກິນບັດນີ້ເນາະ. ເອີ ໂອ້ ພີ່ນ້ອງເອີຍ ໂອ້ ຄັກອີ່ຫຼີເນາະ. ເອົາເນາະ ພີ່ນ້ອງເອີຍ ຫຍັບມາຝັ່ງນີ້ກະຈຶ່ງປຶງ ພີ່ນ້ອງເອີຍ ເຫັນຮອດໄອ້ ກ້ອນຂີ້ເມກເນາະ ພີ່ນ້ອງເອີຍ. ປາໂທ້ ໂອ້ຍ ສະບາຍດີແມ່ ສະບາຍດີ. ເພິ່ນບໍ່ຮູ້ ເພິ່ນຊິຮູ້ພາສາລາວນຳຢູ່ບໍ່ເນາະ? ໂອ້ຍ ຂຶ້ນໄດ້ຢູ່ບໍ່ນີ້ເນາະ? ບໍ່ຫັກບໍ່ນີ້ແມ່? ບໍ່ຫັກບໍ່? ບໍ່ ບໍ່ຫັກ. ໂອ້ ລຸງເຮີມ ລຸງເຮີມຍັງຂຶ້ນໄດ້ເນາະ. ບໍ່ໄລ່ຂຶ້ນໄດ້ຢູ່ບໍ່ນີ້? ຂໍອະນຸຍາດຂຶ້ນເດີ. ໂອ້ ຈະຫັກມາລູກເອີຍ. ໂອ້ ຂາສັ່ນແລ້ວພີ່ນ້ອງເອີຍ. ໂອ້ຍ ໂອ້ຍ ບໍ່ໄຫວແລ້ວພີ່ນ້ອງເອີຍ. ໂອ້ ຖອດອອກຖອດເຂົ້າກໍໄດ້ນີ້. ໂອ້ຍ ຕົກປາກແຕກເດ້ນີ້ເນາະ. ເອີ ໂທ້ ອຶບ ສະບາຍດີແມ່. ເອີ ສະບາຍດີລູກເອີຍ. ໂດຍ ອໍ ໂອ້ ໄມ່ນຸ່ງກໍໄມ່ໄດ້ ໜາວ. ໜາວບໍ່? ໂອ້ ໂອ້ ໜາວພີ່ນ້ອງເອີຍ ມາທາງນີ້ເນາະ. ອໍ ໂທ້ ເຈົ້າຢູ່ກັບໃຜແມ່ຕູ້? ຢູ່ນຳລູກນຳເຕົ້າມື້ນີ້. ຢູ່ນຳລູກນຳເຕົ້າ. ຢູ່ເຮືອນຫຼັງນີ້ ເຈົ້າຢູ່ກັບໃຜ? ຜູ້ດຽວ. ຢູ່ ໂອ້ ໂອ້ ຢູ່ຜູ້ດຽວ. ຕິດໄມໃຫ້ແມ່ຕູ້ເພິ່ນກ່ອນພີ່ນ້ອງ. ຢູ່ຜູ້ດຽວ. ຢູ່ຜູ້ດຽວ. ກິນເຂົ້າກິນນ້ຳຢູ່ໃສຊະ? ເຮັດເຮືອນເດ້ ເຮັດຜູ້ດຽວ. ເຮັດເຮືອນກໍເຮັດຜູ້ດຽວ. ໂອ້ ເກັ່ງແທ້. ຕາມີເຫັນໜຶ່ງເຈົ້າ ກັນລົມຈີໄນຈີ. ອໍ ຫຍ້ານີ້ກໍໄປຫາກ່ຽວເອງບໍ່? ໄປຫາເອົາເອງ. ກ່ຽວ ກ່ຽວເອງ. ໂອ້ ຜົວເດ້ຊະ? ຜົວຈຶ່ງຢາກກໍຈຶ່ງຈິດ. ພໍ່ເຈົ້າຕາຍແລ້ວ 3-4 ປີນີ້ ທາງພໍ່ຕູ້ເພິ່ນເສຍແລ້ວເນາະ. 3-4 ປີນີ້ຕາຍເລີຍ ຢູ່ຜູ້ດຽວຄົນນີ້ ແລ້ວ. ທາງບໍ່ໄລກໍເຂົ້າມາຫາທາງແມ່ຕູ້ເພິ່ນຄັ້ງແລກພີ່ນ້ອງເອີຍ ມາກັບລຸງເຮີມ. ແຕ່ທາງແມ່ຕູ້ຈື່ຢູ່ເນາະ ທາງລຸງເຮີມຫັ້ນເນາະ. ຈື່ມັນ ແຕ່ວ່າທາງລູກນີ້ຄືຊິຍັງບໍ່ເຄີຍເຫັນເນາະ. ມັນນີ້ຂ້ອຍຈື່. ໂດຍ ທາງລຸງເຮີມເພິ່ນພາເຂົ້າມາພີ່ນ້ອງ ມາຫາເລາະເສັ້ນນີ້ເຂົ້າມາ. ໂອ້ ພີ່ນ້ອງ ຄັນພັດລົມ ຂ້ອຍຢ້ານລົມເຮືອນນີ້ ໂອ້ ຕາຍເລີຍ ໜາວ ໜາວຈົນຈະຕາຍ. ໂດຍ ດັງໄຟ. ໜາວໃນນີ້ຄູ່ມື້ບໍ່ແມ່? ໂອ້ ແຕ່ຫຸດເຂົ້າ ແຕ່ຫຸດເຂົ້າ. ແຕ່ວ່າຢູ່ທາງເຊໂປນບໍ່ໄດ້ໜາວເດ້ແມ່ ຮ້ອນເດ້. ວ່າກີ້ແດດ. ແດດ. ເຊໂປນ ໂດຍ ແດດ. ແຕ່ວ່າມາແຖວນີ້ມັນ ໜາວ ໃກ້ພູໃກ້ໄອ້ຕົ້ນໄມ້ ມັນອຸດົມສົມບູນດີພີ່ນ້ອງເອີຍ ມັນໄດ້ເຢັນ ອາກາດເຢັນ ໜາວເນາະ. ໜາວເລີຍ. ໄປຕະຫຼາດນີ້ຍັງໄປຊື້ຢູ່ ໄປຊື້ຢູ່ໃສຊະແມ່? ຊື້ແບບຊື້ເຂົ້າຊື້ຫຍັງກິນນະ ໄປຊື້ຢູ່ໃສ? ບໍ່ໄດ້ໄປມາລູກ ບໍ່ໄດ້ເງິນ. ສົມມຸດວ່າໄປຊື້ນະ ເຈົ້າໄປຊື້ຢູ່ໃສ? ເຂົ້າ ເຂົ້ານະໄປຊື້ຢູ່ໃສ? ບໍ່ໄດ້ໄປຊື້ ຂໍ ຂໍເອົາ. ໂອ້ ຂໍນຳລູກນຳເຕົ້າຊິກິນ. ບໍ່ ສົມມຸດວ່າທາງແມ່ຕູ້ນີ້ມີເງິນນະ ແລະທາງແມ່ນີ້ຊິໄປຊື້ຢູ່ໃສ? ຊື້ຕະຫຼາດເດີ. ໄປຕະຫຼາດເຊໂປນພຸ້ນບໍ່? ໄປກີ້ ຕະຫຼາດເຊໂປນພຸ້ນ. ໄປ. ອໍ ຕະຫຼາດເຊໂປນ ໄກເດ້ພີ່ນ້ອງເອີຍ. ແມ່ຕູ້ເຄີຍໄປບໍ່ຕະຫຼາດເຊໂປນ? ບໍ່ໄດ້ເຄີຍໄປ ບໍ່ໄດ້ເງິນເດ້. ຄັນມີເງິນນີ້ໄປບໍ່? ໄປ ຄັນໄດ້ເງິນໄປຊື້ເຂົ້າ ຊື້ເຂົ້າກິນ ບໍ່ໄດ້ເງິນນັ້ນ ນາງຕາຈົນເຖົ້າແລ້ວ. ໂດຍ ທາງແມ່ຕູ້ບໍ່ໄດ້ເຮັດວຽກຫຍັງບໍ່ຊະດຽວນີ້? ໂອ້ ເຮັດວຽກອັນນີ້ ຕາກໍບໍ່ເຫັນ. ຕາບໍ່ເຫັນຮຸ່ງ. ໃນລະເຈັບ ນີ້ລະເຈັບ ນີ້ແອວນີ້ລະເຈັບ. ນອນນະ ນອນຢູ່ນີ້ ນອນຢູ່ຜູ້ດຽວ. ຈຸຟືນຈຸໄຟກໍຈຸຢູ່ໃນນີ້ບໍ່ຕູ້? ຮະ? ເຈົ້າໄອ້ໜຶ້ງເຂົ້າໜຶ້ງຢູ່ໃນເຮືອນນີ້ບໍ່? ກິນເຂົ້າລູກ. ກິນເຂົ້າຢູ່ນຳລູກ. ລູກເຮັດຢູ່ເຮັດກິນໃຫ້ກິນ ມີແຕ່ມານອນຢູ່ນີ້ຊື່ໆ. ນອນຊື່. ໂດຍ ໂດຍ ໂດຍ. ເຂົ້າຊິລູກເຮີ ເຂົ້າລູກໃຫ້ເນາະ. ມາຮອດໝ່ອງອາກາດເຢັນນະ ໄອປອດຂຶ້ນອີກແລ້ວພີ່ນ້ອງເອີຍ ເຢັນຈ່ອຍໆເນາະ. ທາງເຂົ້າມາເດ້ ຮ້ອນ ຫົວກໍຢາກແຕກພີ່ນ້ອງເອີຍ. ມາຮອດພີ້ບັດເຢັນ ອັນໄປ ໂອ້ຍ ຕະບັນ ຊື້ຜ້າຫົ່ມແມ່ ໂຕໜາວ. ບໍ່ມີໃນລົດແມ່. ທາງລຸງເຮີມເພິ່ນຊື້ເປັນເຄື່ອງຢູ່ເຄື່ອງກິນ ເປັນມາມ່າຂະໜົມມາຊື່ໆເນາະ. ເພິ່ນບໍ່ໄດ້ຊື້ໄອ້ຜ້າຫົ່ມ ເພາະວ່າຍາມນີ້ມັນເປັນຊ່ວງເດືອນ 4 ເດືອນ 5 ແລ້ວພີ່ນ້ອງເອີຍ. ທາງລຸງເຮີມກໍເລີຍເອົາເປັນຂອງຢູ່ຂອງກິນ ເຂົ້າສານກໍບໍ່ໄດ້ຊື້ເນາະ ເປັນອາຫານແຫ້ງພີ່ນ້ອງ ເປັນມາມ່າເນາະ. ໂອ້ຍ ສັງເດ້ເນາະພີ່ນ້ອງເອີຍ ຍົວະໆຢູ່ເນາະ. ທາງລຸງເຮີມແຈກຂະໜົມບໍ່ພີ່ນ້ອງ? ລຸງເຮີມເພິ່ນແຈກຂະໜົມເນາະພີ່ນ້ອງເອີຍ. ໂອ້ໂຫ ຈຶ່ງເອີຍນ້ອງ ເພິ່ນນານໆເພິ່ນໄດ້ກິນເນາະ. ນານໆໄດ້ກິນພີ່ນ້ອງເອີຍ ດີໃຈເດັກນ້ອຍເນາະ. ໃຈເດັກນ້ອຍ ດີໃຈເດັກນ້ອຍ ນານໆເພິ່ນໄດ້ກິນຂະໜົມ. ມັນໄປເທື່ອລະ ລະຂ້ອຍຈື່ມັນ. ຈື່ວ່າເພິ່ນມາຫາເຈົ້າຈັກເທື່ອແຫຼະ? ສາມເທື່ອນີ້ມັນໄປ. ສາມເທື່ອນີ້. ໂອ້ ສະແດງວ່າແມ່ຕູ້ນີ້ຍັງຄວາມຈຳດີຢູ່ເດ້ນີ້ເນາະ. ຍັງດີແຕ່ທາງແມ່ຕູ້ເພິ່ນເວົ້າລາວໄດ້ເນາະ. ເພິ່ນເວົ້າລາວໄດ້ພີ່ນ້ອງ. ອັນເປົາແຕ່ເບື້ອຊື່ ດົງກີ້ຊະນົງ. ໂດຍ ເຈີນີ້ຂ້ອຍເຮັດໃໝ່ອີກ. ແຕ່ກີ້ເຮືອນນະ ເຮືອນເຈົ້ານະຢູ່ໝ່ອງນີ້. ອັນຕາປຮູບປຮູບ ແລະ ແລະມັນຫັກ. ມັນຫັກ ແລະເຈົ້າຍ້າຍມາເຮັດຢູ່ນີ້. ເຮັດນີ້ ເຮັດຄົນດຽວອີກ. ກ່ຽວ ກ່ຽວເອງ. ກ່ຽວເອງ ເຮັດເອງ. ແລະຄືບໍ່ໃຫ້ລູກມາເຮັດຊ່ອຍຊະ? ນະ ລູກເຕົ້າເຮັດຊ່ອຍ ໂອ້ຍ ບັກໃບແມ່ ປະຕຽມແມ່. ໂອ້ຍ ບັກເຂົ້າໃໝ່. ໄອ້ ລູກເຮັດຊ່ອຍນຳແດ່ເນາະ. ບັນໄດນີ້ກໍເອົາໄມ້ດີໆເຮັດກໍບໍ່ໄດ້ບໍ່ແມ່? ໂອ້ ບໍ່ຢ້ານມັນຫັກບໍ່? ຫັກ ໂອ້ຍ ດູນຈນຫັກ. ຫັກແນ່ນີ້. ອັນຫັກ ໂອ້ຍ ເນາະ ດູນ. ຢາກນອນລະບັດນີ້ເນາະ. ແມ່ຕູ້ອາຍຸຈັກປີແລ້ວແມ່ຕູ້? ອາຍຸ? ໂດຍ ຕະລາງມາກ່ອນເນາະ. ບໍ່ຮູ້ຊ້ຳ. ໂອ້ ປີ ບໍ່ຮູ້ອາຍຸຊ້ຳເນາະ. ແມ່ ທັງແມ່ຊື່ວ່າແນວໃດ? ໃນ ໂດຍ ແມ່ຊືບ. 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 ແມ່ຕູ້ຊືບເນາະ. ແມ່ຕູ້ຊືບ ພີ່ນ້ອງ. ພໍ່ຈະຕາຍເຈີ ນ້ອງອັນຊືບ. ແມ່ຊືບ. ເປັນແມ່ຊືບບັດນີ້ເນາະ. ແມ່ບຸລີ. ໂດຍ ໂດຍ ລູກບຸລີ. ອັນເຮືອນຫຼັງນັ້ນທີ່ວ່າເພິ່ນເຮັດໃຫ້ໃໝ່ນະ ເປັນເຮືອນຂອງລູກເຈົ້າບໍ່? ລູກກໍມັນເປັນແມ່ກະມາຍ. ເປັນແມ່ກະມາຍ. ກິນປາຂ້າງນະຄອນ. ຕາຍເຂົາເນາະ. ຕາຍ. ຈະໄດ້ເລີຍ ອັນ ປົດອອກມາທາງນີ້ເລີຍ. ມັນໄມ່ອອກ. ຕາຍເລີຍບັດນີ້. ຕາຍເລີຍ. ຊ່າງຢ່າງເລີຍ. ເພິ່ນເສຍແຕ່ດົນນະບໍ່? ເພິ່ນເສຍໄດ້ຈັກປີແລ້ວ? ຮະ? ເພິ່ນຕາຍໄດ້ຈັກປີແລ້ວ? ສາມ ເຊົາກໍໝໍ 3 ປີ. ຕາຍ. ແມ່ນີ້ແຫຼະ ປັນແມ່ກະມາຍ. ລູກກະມາຍ. ລູກກັບແມ່ກະມາຍ. ແມ່ກັບແມ່ກະມາຍ. ແມ່ກະມາຍ. ຄືໄດ້ ຄືບໍ່ໃຫ້ ຄືບໍ່ຢູ່ນຳກັນກັບລູກຊະ? ຢູ່ນຳມັນແນ່ ມັນໄປເຮັດໄຮ່ເຮັດສວນ. ບໍ່ ທັງແມ່ຄືບໍ່ໄປນອນຢູ່ເຮືອນນຳລູກຊະ? ນອນນຳອັນແນ່. ເຈົ້າບໍ່ໄດ້ນອນ ເຈົ້າບໍ່ໄດ້ນອນນີ້ບໍ່ຊະ? ນີ້ເຈີຂ້ອຍຢ້ານເດ້ ຜູ້ດຽວຂ້ອຍນອນນຳມັນ. ດຽວນີ້ເຈົ້າໄປນອນຢູ່ພຸ້ນບໍ່ດຽວນີ້? ອັນນີ້ນີ້ຄືເຈົ້າມາຢູ່ຍາມມື້ເວັນຊື່ໆບໍ່? ໂດຍ ໂດຍ ໂດຍ. ນອນນຳລູກ. ໄປນອນນຳລູກເນາະ ຢ້ານເນາະ. ນຳລູກກະມາຍ. ຢ້ານນະ. ຢ້ານແຫຼະ ຜູ້ດຽວ. ໂດຍ. ບໍ່ຢ້ານກະຖືກ ຢ້ານຄົນ ເນາະ ເຈັບເປັນມາ ເປັນໄຂ້ເປັນໜາວມາ ໃຜຊິເບິ່ງຢູ່ ເຈົ້າຢູ່ຜູ້ດຽວ ໄດ້ ບັດລູກເບິ່ງ ໄປຢູ່ຫັ້ນພໍໄດ້ລູກເບິ່ງ ຢູ່ຜູ້ດຽວເຖົ້າແລ້ວ ລຳບາກເດ້ຕູ້ເອີຍ. ເຈັບທ້ອງແມ່ ເຈັບຫົວແມ່ ນັ້ນແຫຼະ ລູກເບິ່ງ ເຈັບທ້ອງເຈັບຫົວກໍລູກເບິ່ງ. ອີເຕ້ ຢູ່ຜູ້ດຽວຊິ ໜ້ານັງເນາະ ດັງໄອ້ ໂດຍ ເຕົາເຈັບທ້ອງບໍ່ ກໍເອົາເນາະ ໂດຍ ໄປຕະເຣງ ໜ້າເນາະດັງ ໂດຍ ໃນໄປຕັກອັນກັນ ປາເຕີງໂຍໄປ ໄປ ແຕ່ແມ່ເຈົ້າເປັນໄຂ້ເດ້ ໂດຍ ບາງຄຳເພິ່ນກໍເວົ້າເປັນພາສາລາວເທິງພີ່ນ້ອງ ບາງຄຳກໍອອກເປັນພາສາລາວນຳເນາະ. ຮູ້ແດ່ ບໍ່ຮູ້ແດ່ເນາະ. ໂຕໂມສະບາຍເດີລູກເອີຍ ໂດຍ ຢູ່ດີມີແຮງເດີ ໂດຍ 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 ເຮີຮັ່ງເຮີມີ ໂດຍ ໄປເບິ່ງລູກນີ້ ໄປເບິ່ງແມ່ ເຮີເຈົ້າຮັ່ງເຈົ້າມີ ໂດຍ ເຂົ້າມາຢ້ຽມຢາມທາງແມ່ຕູ້ເພິ່ນ ພີ່ນ້ອງເອີຍ ທາງລຸງເຮີມແຈກຂະໜົມຢູ່ ພີ່ນ້ອງເອີຍ ເຈົ້າຢູ່ດີມີແຮງ ເຄາະລະຢູ່ດີມີແຮງ ໂດຍ ແມ່ຕູ້ຮູ້ໄດ້ ຮູ້ວ່າເງິນໃບຫຍັງນີ້ນະ ໃນໃບໂຕ ໃບແສນບໍ່? ບໍ່ແມ່ນ ໃບຫຍັງອັນນີ້ນະ? ເຊີງຈິດ ຮະ? ເຊີງ ເຊີງຫຍັງ? ໃນເຊີງ ໃບຫຍັງອັນນີ້ນະ? ເຊີງຈິດ ເຊີງຈິດ ບໍ່ຮອດແສນ ເຄິ່ງ ເຄິ່ງເລີຍ ເຄິ່ງເລີຍ ໄດ້ເຄິ່ງໜຶ່ງຂອງແສນ 50,000 ກີບ ແນ່ ແລ້ວແມ່ ທັງແມ່ໄດ້ເປັນໃຊ້ຢູ່ບໍ່ເງິນນີ້? ເຈົ້າເປັນໃຊ້ຢູ່ບໍ່ເງິນນີ້? ຊື່ເປັງນົວ ເຈົ້າຮູ້ຢູ່ບໍ່ວ່າເງິນໃບຫຍັງໃບຫຍັງແຫຼະ? ສົມມຸດໄປຊື້ແລ້ວຊິຮູ້ຢູ່ບໍ່? ຮູ້ແທ້ ຄັນ ຮູ້ບໍ່? ຄັນເຊີງລ້ຽງຊິເຊີງແສນ ເຫັນປູນລຽງຊິປູນໃຊ້ ຮູ້ແຕ່ ຢ້ານວ່າບໍ່ຮູ້ ແລ້ວຊິ ໄດ້ອັນໄປກະຕະດັງປະໃນມື້ໃດໃນ ອັນໄປກະມາຕະດັງປະໃນ ເຈົ້າຮູ້ຢູ່ບໍ່ວ່າເປັນໃບຫຍັງນີ້ນະ? ໃບຫຍັງນີ້ນະ? ຮະ? ເຊີງຈິດໃນນະ ເຊີງຈິດ ໃບ 50 50 ນະ ໂດຍ ອ້າວ ເອົາໄວ້ຊື້ໝາກພິກແປ້ງນົວເດີຕູ້ເດີ. ໂດຍ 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 ໂອ້ ລົມເຢັນ ກະຢ້ານລູກ ໂອ້ ເຕະ ຫຼານບໍ່ນີ້ນະ? ຫຼານບໍ່ໂຕ? ຫຼານ ຫຼານ ໃຊ້ເບິ່ງດູໃນເຮືອນເຈົ້ານະ. ເອົາ ເບິ່ງ ເອົາ ເອົາ ເດີຕູ້ເດີ ໂອ້ ເດີ ອໍ ໂທ້ ຜ້າຫົ່ມກໍມີໄດ້ຫັ້ນເດ້ ແລ້ວແຕ່ຊົງກັບ ຈຸໄຟນີ້ ບໍ່ຢ້ານມັນໄໝ້ເຮືອນບໍ່ນີ້ຕູ້? ໂອ້ ບໍ່ໄດ້ຮຸ່ງ ບໍ່ໄດ້ຈັກກີເດ້ ດັງເດ້ ເຈົ້າບໍ່ໄດ້ດັງໄຟຢູ່ນີ້ນະບໍ່? ໂອ້ ກະຈັກກີເດ້ ອໍ ກະກາດດົງເລີຍ ມີຮອດໝາກນ້ຳເຕົ້າ ພີ່ນ້ອງເອີຍ ກະກາດໄຫນ ກາດໄຫນ ໂອ້ຍ ຈຸນີ້ກໍໄໝ້ແລ້ວ ເຮືອນເຈົ້າໄດ້ເຮັດໃໝ່ອີກແລ້ວນີ້ ໂອ້ ຈະໄດ້ເຮັດໃໝ່ອີກໄດ໋ຕູ້ເອີຍ ນີ້ຝົນຕົກມານີ້ປຽກບໍ່ໄດ້ນີ້ ໂອ້ ປຽກເອີຍ ໂທ້ ພີ່ນ້ອງເອີຍ ໂທ້ ປຽກໝົດເອີຍ ໜາວເຢັນຈ້ອຍໆ ໄດ້ແນວນີ້ເນາະ ໂອ້ ໂທ້ ພີ່ນ້ອງເອີຍ ອັນເດີແກ້ວບໍ່ ໄປແກ້ວເດີ ແມ່ຕູ້ຢາກກິນຂະໜົມບໍ່? ແມ່ຕູ້ຊິໄປເອົາຂະໜົມ ເອົາ ໂດຍ ບໍ່ເອົາລູກ ພີ່ນ້ອງເອີຍ ເຄີຍກິນຂະໜົມ ເຮັດນົມແລ້ວພີ່ນ້ອງ ເຫັນທາງລຸງເຮີມແຈກຂະໜົມ ຢາກໄປເອົາຂະໜົມແລ້ວ ໂອ້ຍ ສະບາຍເດີລູກເອີຍ ເອົາຊະມາ ທາງລູກກັບປະເດີ ບັດນີ້ເດີແມ່ເດີ ໂດຍ ສະບາຍດີແມ່ ເຈົ້າເລີຍ ສະບາຍດີ ໂດຍ ຮັ່ງມີ ໂດຍ ອັນ ບ້ານຊວນ ບ້ານຊວນ ໂດຍ ບ້ານຍືນ ໂດຍ ມາທາງລູກຂໍໄມ້ແດ່ ກັບປະເດີແມ່ເດີ ດຽວມື້ໜ້າມື້ໃນຊິເຂົ້າມາຢ້ຽມມາຢາມໃໝ່ເດີ ໂດຍ ຮະ ແມ່ໜາວ ຖືຜ້າຫົ່ມມາໃຫ້ແມ່ນຳບໍ່? ໂອ້ ໂດຍ ຄັນໄດ້ເຂົ້າມາແລ້ວຊິຊື້ມາຝາກເດີ ໂດຍ ແມ່ຕູ້ເພິ່ນໜາວພີ່ນ້ອງເອີຍ ໄປ ລົງໄປເອົາຂະໜົມໄປ ຈັກ ເພິ່ນແຈກເບິດປະແລ້ວຈັກຂະໜົມນະ ໂອ້ ຂ້ອຍຢ້ານຕົກເດ້ ໂອ້ ໂອ້ ໂອ້ຍ ເອີຍ ນີ້ ໂອ້ ສຽວເດ້ຂ້ອຍ ລະວັງຕົກເດີຕູ້ເດີ. ພີ່ນ້ອງເອີຍ ໂອ້ ທາງລຸງເຮີມແຈກຂະໜົມຢູ່ພີ່ນ້ອງເອີຍ ອ້າວ ໂອເຄຊະເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ ທາງບ່າວໄລກໍຊິໄດ້ຂໍຈົບຄລິບລົງໄປພຽງສ່ຳນີ້ກ່ອນເດີພີ່ນ້ອງເດີ ຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມ ທາງຊ່ອງບ່າວໄລພາລຸຍເນາະພີ່ນ້ອງ ສຳລັບຄລິບນີ້ກໍລ່ຳລາແລ້ວພີ່ນ້ອງ ສຳບາຍດີເດີເນາະ.